ສະບາຍດີເນາະ, ຄລິບນີ້ເຮົາຈະເປັນການແນະນຳກ່ຽວກັບການຕັ້ງຄ່າປຸ່ມປ່ຽນພາສາ. ນີ້ປົກກະຕິເຮົາຈະກົດເອົາຢູ່ນີ້ເລີຍ, ກົດເອົາຢູ່ນີ້ເລີຍ, ແຕ່ວ່າເຮົາບໍ່ຢາກເອົາເມົາສ໌ກົດ, ເຮົາຈະປ່ຽນເປັນໃຊ້ປຸ່ມຄີບອດກົດ ແລ້ວໃຫ້ມັນປ່ຽນອັດຕະໂນມັດໃຫ້ຕາມທີ່ເຮົາຢາກໄດ້ວ່າ. ສຳລັບການປ່ຽນຢູ່ໃນປຸ່ມຄີບອດ ກໍຄືເຮົາສາມາດຕັ້ງຢູ່ໃນວິນໂດໄດ້ ວ່າເຮົາຈະກົດປຸ່ມຕາມທີ່ເຮົາກຳນົດ ແລ້ວມັນຈະປ່ຽນໃຫ້ເຮົາອັດຕະໂນມັດເນາະ. ກໍຄື ໜຶ່ງ ໃຫ້ເຂົ້າໄປປຸ່ມສະຕາດ, ສະຕາດແລ້ວກົດເຊັດຕິງ, ເຊັດຕິງ ແລ້ວກໍມາທາມແອນແລງເກວດ, ກົດໃສ່ທາມແອນແລງເກວດ. ແລ້ວໃຫ້ມາກົດໃສ່ແລງເກວດ. ໃຫ້ເລື່ອນແຖບນີ້ ແຖບທາງຂ້າງຂວາ ແຖບຍາວໆ ເລື່ອນລົງລຸ່ມ. ທ່ານຈະເຫັນວ່າອັນນີ້ແມ່ນພາສາທີ່ເຮົາມີຢູ່ ກໍຄືມີພາສາອັງກິດ, ພາສາລາວ, ພາສາໄທ. ໃຫ້ທ່ານກົດໃສ່ຄີບອດເຊັດຕິງ. ຄີບອດເຊັດຕິງແລ້ວ ໃຫ້ເລື່ອນລົງມາລຸ່ມ, ທ່ານຈະເຫັນເລື່ອນລົງມາລຸ່ມ ແລ້ວໃຫ້ທ່ານໄປກົດໃສ່ຄີບອດເຊັດຕິງອີກບາດໜຶ່ງ. ຄີບອດເຊັດຕິງແລ້ວ ເຮົາຈະໃຫ້ມາກົດໃສ່ແລງເກວດບາອອບຊັນ ຕົວນີ້ ເຮົາຈະເຫັນແລງເກວດບາອອບຊັນ. ຫຼັງຈາກນັ້ນໃຫ້ມາເລືອກແອດວານຄີເຊັດຕິງ, ແຖບແອດວານຄີເຊັດຕິງ ກົດໃສ່ບາດໜຶ່ງ ແລ້ວໃຫ້ມາກົດໃສ່ເຊນຄີສະແຄ ກົດໃສ່ຕົວນີ້ ປຸ່ມນີ້ ເຊນຄີນີ້. ອັນນີ້ເປັນໜ້າຕ່າງທີ່ເຮົາຈະຕັ້ງຄ່າ. ເຮົາຈະຕັ້ງຄ່າກໍຄືປຸ່ມ ຕົວນີ້ແມ່ນປຸ່ມໜອນ, ໜອນກໍຄືມັນຊິຢູ່ລຸ່ມເອສເຄບທາງຊ້າຍເບື້ອງເທິງຂອງຄີບອດ. ອັນນີ້ແມ່ນຂ້າພະເຈົ້າຕັ້ງໄວ້ແມ່ນອັນເທີເນດກັບຊິບ, ໝາຍຄວາມວ່າກົດອັນເທີເນດຄ້າງໄວ້ ແລ້ວກົດຊິບ ມັນກໍຊິສະຫຼັບພາສາໃຫ້. ແຕ່ຖ້າແລ້ວ ຕອນນີ້ຊິປ່ຽນມາເປັນຄອນໂທນຊິບ, ໝາຍຄວາມວ່າກົດປຸ່ມຄອນໂທນຄ້າງໄວ້ ແລ້ວກົດປຸ່ມຊິບ ມັນຊິສະຫຼັບພາສາໃຫ້. ລອງເບິ່ງ ແລ້ວແຕ່ທ່ານສະດວກວ່າທ່ານຈະເອົາຕົວໃດ. ຈະເອົາອັນຊິບບໍ່? ຊິເອົາອັນຊິບບໍ່ ຫຼືວ່າຄອນໂທນຊິບ ຫຼືວ່າປຸ່ມໜອນ? ໂນ ກໍໝາຍຄວາມວ່າບໍ່ມີເລີຍ, ໝາຍຄວາມວ່າໃຫ້ປ່ຽນກົດເມົາສ໌ເອົາຢ່າງດຽວ, ບໍ່ໃຫ້ກົດປຸ່ມຄີບອດປ່ຽນພາສາເນາະ. ອັນນີ້ຂ້າພະເຈົ້າຈະເລືອກຄອນໂທນຊິບໃນການປ່ຽນຄີບອດ ແລ້ວກະເລືອກໄດ້ແລ້ວກະກົດໂອເຄ, ກົດໂອເຄອີກ, ກົດອອກໂລດ. ໄດ້ລອງສັງເກດເບິ່ງວ່າຢູ່ນີ້ ຂ້າພະເຈົ້າຈະກົດຄອນໂທນແລະຊິບ ນີ້ ມັນຈະປ່ຽນໃຫ້ເອງອັດຕະໂນມັດ ໂດຍທີ່ບໍ່ໄດ້ໃຊ້ເມົາສ໌ກົດ. ງ່າຍສະດວກ ຕອນທີ່ທ່ານປ່ຽນພາສາ ມັນຈະໂຊມາໃຫ້ເອງແບບນີ້. ສຳລັບການປ່ຽນພາສາ ຕັ້ງຄ່າປ່ຽນພາສາຢູ່ໃນຄີບອດກະເບິດພຽງເທົ່ານີ້ເນາະ. ກະຫວັງວ່າໜ້າຈະເປັນປະໂຫຍດຕໍ່ທ່ານຜູ້ຊົມ. ກໍຂໍໃຫ້ທ່ານກົດປຸ່ມຊັບສະໄຄຣບ ຫຼືປຸ່ມກະດິ່ງ ເພື່ອວ່າຈະຕິດຕາມວິດີໂອສະດວກໃນຄັ້ງຕໍ່ໄປ, ວິດີໂອໃໝ່ໆເນາະ. ຂໍຂອບໃຈ.